ງໜ້າລັດຖະບານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 ແລະ ແຜນປີ 2025, ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນປີ 2026. ຄຳເຫັນຂອງບັນດາທ່ານທີ່ປະກອບໃສ່ເອກະສານຕ່າງໆຂອງລັດຖະບານ ແມ່ນສຸດທີ່ມີຄວາມໝາຍສຳຄັນ, ເຕັມໄປດ້ວຍຄວາມຈິງໃຈ ແລະ ສ້າງສັນ, ກົງໄປກົງມາ, ເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍອັນໃຫຍ່ຫຼວງຕໍ່ຜົນປະໂຫຍດຂອງປະເທດຊາດ, ສະແດງໃຫ້ເຫັນເຖິງຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ ໃນນາມເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເພື່ອເປັນບ່ອນອີງໃຫ້ລັດຖະບານຊຸດທີ 9 ນີ້ໄດ້ສືບຕໍ່ປະຕິບັດໜ້າທີ່ວຽກງານຂອງຕົນໃຫ້ສຳເລັດ ແລະ ລັດຖະບານຈະນຳເອົາຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໄປຄົ້ນຄວ້າປັບປຸງ ແລະ ຈັດຕັ້ງປະຕິບັດໃຫ້ສົມບູນ ແລະ ເປັນຮູບປະທຳຍິ່ງຂຶ້ນ. ສຳລັບຄຳຖາມເຈາະຈີ້ມຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ຕາມແຈ້ງການສະບັບເລກທີ 425 ລົງວັນທີ 11 ພະຈິກ 2025 ທີ່ສະເໜີຂ້າພະເຈົ້າ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍຄືບັນດາກະຊວງທີ່ກ່ຽວຂ້ອງ ຊີ້ແຈງກ່ຽວກັບວຽກງານຂອງລັດຖະບານຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດໃນຄັ້ງນີ້. ຂ້າພະເຈົ້າໄດ້ຮັບຫ້າຄຳຖາມ, ນອກຈາກນີ້ກໍມີຄຳຊັກຖາມຕໍ່ແຕ່ລະຂົງເຂດວຽກງານທີ່ຕິດພັນກັບເຈັດຂະແໜງການຕົ້ນຕໍ. ເຊິ່ງໃນພາກບ່າຍຂອງວັນນີ້ ແລະ ຕອນເຊົ້າຂອງມື້ນີ້, ບັນດາທ່ານລັດຖະມົນຕີກະຊວງກ່ຽວຂ້ອງ ແລະ ຜູ້ວ່າການທະນາຄານແຫ່ງ ສປປ ລາວ ກໍໄດ້ອະທິບາຍຊີ້ແຈງຕໍ່ຄຳຊັກຖາມເປັນສ່ວນຫຼາຍແລ້ວ. ຂ້າພະເຈົ້າໃນນາມຫົວໜ້າຄະນະລັດຖະບານ ກໍເຫັນດີເປັນເອກະພາບນຳບັນດາທ່ານສະມາຊິກລັດຖະບານ ແລະ ຫວັງວ່າບັນດາທ່ານສະມາຊິກສະພາແຫ່ງຊາດ ກໍເຫັນດີ ແລະ ເປັນເອກະພາບນຳສະມາຊິກລັດຖະບານ ແລະ ມີຄວາມຮັບຮູ້ເຂົ້າໃຈສະພາບຄວາມເປັນຈິງ ແຕ່ລະບັນຫາທີ່ລັດຖະບານພວມພະຍາຍາມສຸມໃສ່ແກ້ໄຂໃຫ້ດີຂຶ້ນ. ສະນັ້ນ ຂ້າພະເຈົ້າຂໍຖືໂອກາດນີ້ມີຄວາມເຫັນຕື່ມຈຳນວນໜຶ່ງ ເພື່ອອະທິບາຍຊີ້ແຈງຕໍ່ຫ້າຄຳຊັກຖາມຂອງສະພາແຫ່ງຊາດ ແລະ ຊີ້ແຈງຕໍ່ບັນຫາຈຳນວນໜຶ່ງທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄວາມເຫັນສະເໜີຫຼາຍດັ່ງນີ້. ອັນທີໜຶ່ງ, ເພື່ອຮັບປະກັນໃຫ້ການບັນລຸເປົ້າໝາຍການເຕີບໂຕເສດຖະກິດມະຫາພາກ ແລະ ບັນດາຄາດໝາຍການພັດທະນາຂອງຂະແໜງການຕ່າງໆ ປະຈຳປີ 2025 ຕາມມະຕິຂອງກອງປະຊຸມສະພາແຫ່ງຊາດ ສະບັບເລກທີ 169 ວັນທີ 26 ມິຖຸນາ 2025 ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການຈັດຕັ້ງປະຕິບັດຄືແນວໃດ? ໂດຍສະເພາະການສ້ອມແປງເສັ້ນທາງທີ່ເປ່ເພ, ການຟື້ນຟູຜົນກະທົບຈາກໄພທຳມະຊາດ, ການກະກຽມລະດູແລ້ງ. ເພື່ອສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ 2025 ກໍຄືການປະຕິບັດບັນດາຄາດໝາຍຕ່າງໆ ທີ່ສະພາແຫ່ງຊາດໄດ້ຮັບຮອງເອົານັ້ນ, ລັດຖະບານຈະສືບຕໍ່ປະຕິບັດ 12 ແຜນວຽກຈຸດສຸມ ແລະ ຫົກມາດຕະການ ແລະ ບັນດາມາດຕະການໃນ 6 ເດືອນທ້າຍປີ 2025 ຕາມມະຕິຕົກລົງເລກທີ 169 ຂອງສະພາແຫ່ງຊາດ. ພ້ອມນີ້ ຂ້າພະເຈົ້າກໍຂໍຢືນຢັນບັນດາໜ້າວຽກຈຸດສຸມ ແລະ ສຳຄັນຈຳນວນໜຶ່ງທີ່ກຳລັງຈັດຕັ້ງປະຕິບັດ ແລະ ຈະສືບຕໍ່ປະຕິບັດຮອດທ້າຍປີ 2025 ດັ່ງນີ້. ໜຶ່ງ, ສືບຕໍ່ຮັບປະກັນໃຫ້ສະຖຽນລະພາບທາງດ້ານເສດຖະກິດມະຫາພາກ ໂດຍສຸມໃສ່ແກ້ໄຂປະຕິບັດນະໂຍບາຍຄຸ້ມຄອງເງິນຕາ, ອັດຕາແລກປ່ຽນແບບຮັດກຸມ, ເປັນຕົ້ນແມ່ນຮັກສາສະຖຽນລະພາບຂອງເງິນກີບ, ຄວບຄຸມອັດຕາເງິນເຟີ້, ຄຸ້ມຄອງລາຄາສິນຄ້າ ແລະ ສືບຕໍ່ແກ້ໄຂໜີ້ສິນສາທາລະນະ. ໄປພ້ອມໆກັບການປັບປຸງການໂຄສະນາເຜີຍແຜ່ປະຊາສຳພັນໃຫ້ສັງຄົມເປັນປົກກະຕິ ເພື່ອປ້ອງກັນການຜັນຜວນຂອງອັດຕາເງິນເຟີ້, ປັບປຸງລະບົບການເງິນແບບລວມສູນ ແລະ ສ້າງໂຄງລ່າງດິຈິຕອລຂອງລະບົບທະນາຄານ ເພື່ອກະຕຸ້ນການເຂົ້າເຖິງສິນເຊື່ອ. ສອງ, ແມ່ນສືບຕໍ່ປະຕິບັດນະໂຍບາຍການເງິນ ໂດຍປັບປຸງປະສິດທິພາບໃນການເກັບລາຍຮັບພາສີອາກອນ ໂດຍຜ່ານລະບົບແບບດິຈິຕອລ ແລະ ການບັງຄັບໃຊ້ໃຫ້ດີຂຶ້ນ. ຈຳກັດການຈ່າຍງົບປະມານຂອງລັດໃນວຽກບໍ່ຈຳເປັນຮີບດ່ວນ ເພື່ອຮັກສາອັດຕາການຂາດດຸນງົບປະມານຕາມຄາດໝາຍທີ່ສະພາໄດ້ຮັບຮອງ ເພື່ອຮັບປະກັນບໍ່ສ້າງໜີ້ສິນເພີ່ມເຕີມຕື່ມອີກ, ໃຫ້ບຸລິມະສິດການລົງທຶນ ໂດຍສະເພາະການລົງທຶນພື້ນຖານໂຄງລ່າງ ເປັນຕົ້ນແມ່ນການສຸມໃສ່ສ້ອມແປງຖະໜົນຫົນທາງທີ່ເປ່ເພ, ໂດຍສະເພາະແມ່ນບັນດາເສັ້ນທາງສາຍຫຼັກ, ເສັ້ນທາງຫຼວງແຫ່ງຊາດທີ່ເຊື່ອມຈອດກັບບັນດາທ້ອງຖິ່ນ, ກັບບັນດາປະເທດເພື່ອນບ້ານ, ປັບປຸງການສຶກສາ, ຮັກສາສຸຂະພາບ ແລະ ການປິ່ນປົວ, ສືບຕໍ່ຄົ້ນຄວ້າ, ປັບປຸງ ແລະ ກຽມພ້ອມໃນການປັບດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູອາຈານ ແລະ ພະນັກງານບຳນານ ເພື່ອໃຫ້ໄດ້ຈັດຕັ້ງປະຕິບັດໃນເດືອນ 1 2026. ສາມ ແມ່ນສືບຕໍ່ພັດທະນາດ້ານພະລັງງານ, ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ເກີດຜົນປະໂຫຍດສູງສຸດ ແລະ ຍືນຍົງ. ສີ່ ແມ່ນຊຸກຍູ້ສົ່ງເສີມການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ໂດຍສ້າງບັນຍາກາດການລົງທຶນໃຫ້ດີກວ່າເກົ່າ, ພ້ອມທັງກວດກາ ແລະ ຄຸ້ມຄອງການລົງທຶນຂອງພາກເອກະຊົນ ທີ່ລັດຖະບານໄດ້ອະນຸມັດຜ່ານມາແລ້ວ ໃຫ້ໄປຕາມສັນຍາ ແລະ ມີຄຸນນະພາບສູງຂຶ້ນ, ໂດຍປັບປຸງນິຕິກຳພາຍໃຕ້ກົດໝາຍ ເປັນຕົ້ນແມ່ນກ່ຽວກັບການເຊົ່າສຳປະທານທີ່ດິນຂອງລັດ ເພື່ອເປັນບ່ອນອີງໃນການປະຕິບັດໃຫ້ສະດວກງ່າຍດາຍຂຶ້ນ. ຜ່ານມາກໍໄດ້ສະເໜີຮ່າງລັດຖະບັນຍັດວ່າດ້ວຍການເຊົ່າ ແລະ ສຳປະທານທີ່ດິນຂອງລັດເຖິງຫ້ອງວ່າການປະທານປະເທດ ເພື່ອນຳສະເໜີປະທານປະເທດລົງລາຍເຊັນໃນຕໍ່ໜ້າ. ອັນທີຫ້າ ແມ່ນຊຸກຍູ້ສົ່ງເສີມການຜະລິດພາຍໃນ ໃຫ້ມີຜະລິດຕະພັນໃຫ້ກຸ້ມຕົນເອງຫຼາຍຂຶ້ນ ແລະ ກ້າວໄປເຖິງການສົ່ງອອກ. ພ້ອມກັນນັ້ນກໍຈຳກັດການນຳເຂົ້າສິນຄ້າທີ່ພາຍໃນພວກເຮົາຜະລິດໄດ້ໃຫ້ພຽງພໍ. ຫົກ, ຍູ້ແຮງການເຊື່ອມຕໍ່, ເຊື່ອມຈອດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ໂດຍຊຸກຍູ້ສົ່ງເສີມການຂົນສົ່ງຜ່ານທາງລົດໄຟລາວ-ຈີນ ໃຫ້ເປັນສູນກາງການຂົນສົ່ງຂອງພາກພື້ນ, ດ້ວຍການປັບປຸງ ແລະ ສ້າງນິຕິກຳຮັບຮອງທີ່ກ່ຽວຂ້ອງ, ປະຕິບັດກົນໄກການບໍລິການຜ່ານແດນທີ່ສະດວກ, ວ່ອງໄວ, ປະຢັດ, ໂປ່ງໃສ ແລະ ສາມາດກວດສອບໄດ້. ພ້ອມທັງສົ່ງເສີມການຄ້າ, ພ້ອມທັງສົ່ງເສີມການຜະລິດສິນຄ້າເພື່ອສົ່ງອອກຕາມແນວທາງການຂົນສົ່ງໃຫ້ຫຼາຍຂຶ້ນ, ເຊື່ອມໂຍງຢ່າງເລິກເຊິ່ງໃນຂອບເຂດການຮ່ວມມືຂອງອາຊຽນ, ອາເຊັບ, GMS ແລະ ອື່ນໆ. ເຈັດ, ແມ່ນສືບຕໍ່ສົ່ງເສີມການພັດທະນາການທ່ອງທ່ຽວ ແລະ ການບໍລິການໃຫ້ແຂງແຮງກວ່າເກົ່າ, ໂດຍສືບຕໍ່ລະດົມທຶນຈາກຫຼາຍແຫຼ່ງທຶນເຂົ້າໃນການປັບປຸງກໍ່ສ້າງພື້ນຖານໂຄງລ່າງ ເພື່ອຮັບໃຊ້ການທ່ອງທ່ຽວ ເຊັ່ນ ເສັ້ນທາງເຂົ້າເຖິງແຫຼ່ງທ່ອງທ່ຽວ, ທາງລົດໄຟ, ລົດໂດຍສານ, ການບໍລິການການບິນ, ສະໜາມບິນ, ທີ່ພັກເຊົາ ແລະ ສົ່ງເສີມດ້ານດິຈິຕອນ. ພ້ອມນັ້ນກໍພັດທະນາຊັບພະຍາກອນມະນຸດເນາະ ເພື່ອຕອບສະໜອງແຮງງານ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ ໂດຍສືບຕໍ່ລົງທຶນເຂົ້າໃນການປະຕິຮູບການສຶກສາວິຊາຊີບ ໃຫ້ສອດຄ່ອງກັບຄວາມຕ້ອງການຂອງການພັດທະນາເສດຖະກິດສັງຄົມ. ຂະຫຍາຍຄວາມຮູ້ດ້ານດິຈິຕອນ ແລະ ການຝຶກອົບຮົມສ້າງທັກສະຄວາມຮູ້ດ້ານໄອທີ ເພື່ອເພີ່ມປະສິດທິຜົນ ແລະ ປະສິດທິພາບໃນການດຳເນີນທຸລະກິດ, ການຜະລິດ ແລະ ການບໍລິການ. ແປດ, ກ່ຽວກັບການກໍ່ສ້າງເສັ້ນທາງ ແລະ ສ້ອມແປງເສັ້ນທາງທີ່ເປ່ເພ, ລັດຖະບານຈະສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິ 165 ຂອງສະພາແຫ່ງຊາດ ກ່ຽວກັບການສົ່ງເສີມ ແລະ ປັບປຸງເສັ້ນທາງໃນໄລຍະໃໝ່. ລັດຖະບານກໍໄດ້ອອກມະຕິເລກທີ 10, ກະຊວງໂຍທາທິການຂົນສົ່ງກໍໄດ້ອອກແຈ້ງການເລກທີ 24370 ລົງວັນທີ 10 ຕຸລາ 2025 ໂດຍມອບໃຫ້ນະຄອນຫຼວງ ແລະ ບັນດາແຂວງເປັນຜູ້ຈັດບຸລິມະສິດ ແລະ ປະຕິບັດວຽກງານດັ່ງກ່າວ. ໂດຍເລັງໃສ່ຈັດລຽງບຸລິມະສິດແມ່ນທາງຫຼວງແຫ່ງຊາດມີ 15 ເສັ້ນ ແລະ ກໍມີ 28 ຕອນທາງ. ສຳລັບລັດຖະບານກໍຈະສຸມໃສ່ການຕິດຕາມການຈັດຕັ້ງປະຕິບັດຕາມບຸລິມະສິດທີ່ໄລ່ລຽງ, ເຊິ່ງມາຮອດປັດຈຸບັນ ຫຼາຍແຂວງກໍໄດ້ຄັດເລືອກຜູ້ຮັບເໝົາກໍ່ສ້າງ ແລະ ສ້ອມແປງໄປໄດ້ແລ້ວ. ສະນັ້ນຈຶ່ງສະເໜີກະຊວງ ຍທຂ ບັນດາແຂວງ ແລະ ນະຄອນຫຼວງ ສຸມໃສ່ປະຕິບັດໃຫ້ສຳເລັດຕາມຄາດໝາຍທີ່ໄດ້ວາງໄວ້. ພ້ອມກັນນັ້ນກໍໄດ້ແຈ້ງມອບງົບປະມານກອງທຶນທາງໃຫ້ອົງການປົກຄອງທ້ອງຖິ່ນ ເປັນຜູ້ຈັດຕັ້ງປະຕິບັດ. ເກົ້າ, ສຳລັບການແກ້ໄຂບັນຫາຜົນກະທົບຈາກໄພພິບັດ, ລັດຖະບານຈະສືບຕໍ່ໃຫ້ການຊ່ວຍເຫຼືອສຸກເສີນ ເປັນຕົ້ນເຄື່ອງອຸປະໂພກບໍລິໂພກ ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຂອບເຂດທົ່ວປະເທດ. ຮີບຮ້ອນຈັດສັນ ແລະ ສະໜອງງົບປະມານ ແກ້ໄຂຟື້ນຟູສຸກເສີນໄພພິບັດ, ໂດຍສະເພາະແມ່ນໂຄງການຊົນລະປະທານ, ເສັ້ນທາງ, ໂຄງການນ້ຳລິນ ແລະ ອື່ນໆ. 10 ກ່ຽວກັບການກະກຽມແກ່ການຜະລິດລະດູແລ້ງ, ລັດຖະບານໄດ້ຊີ້ນຳ ແລະ ມອບໝາຍໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງ ປະສານສົມທົບກັບພາກສ່ວນກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ກະກຽມຄວາມພ້ອມຮອບດ້ານໃຫ້ແກ່ການຜະລິດໃນລະດູແລ້ງ. ໃນນັ້ນແມ່ນໃຫ້ເອົາໃຈໃສ່ສ້ອມແປງຊົນລະປະທານ, ຈັກສູບນ້ຳ, ອະນາໄມຄອງຊົນລະປະທານ, ກະກຽມແນວພັນເຂົ້າ, ແນວພັນພືດໃຫ້ພຽງພໍ, ກະກຽມຝຸ່ນປຸຍ, ໂດຍເລັ່ງການສົ່ງເສີມການຜະລິດຕະພັນພາຍໃນ ແລະ ຄົ້ນຄວ້າ ແລະ ປະຕິບັດນະໂຍບາຍສິນເຊື່ອໃນອັດຕາດອກເບ້ຍທີ່ເໝາະສົມ ເພື່ອສະໜອງໃຫ້ຜູ້ປະກອບການຜະລິດ. ພ້ອມນັ້ນ ກໍຈັດສົ່ງພະນັກງານລາຊະການລົງຊ່ວຍຕົວຈິງຢູ່ບັນດາທ້ອງຖິ່ນ. 11 ແມ່ນສືບຕໍ່ເພີ່ມທະວີການບໍລິຫານ ແລະ ການບໍລິການດ້ວຍຄວາມໂປ່ງໃສຕາມກົດໝາຍ ແລະ ລະບຽບການ. ຫຼັກການທີ່ສະພາແຫ່ງຊາດໄດ້ຍົກຂຶ້ນ ໂດຍຜ່ານການກວດກາຕິດຕາມຂອງພາກສ່ວນທີ່ກ່ຽວຂ້ອງຢ່າງເປັນປົກກະຕິ ແລະ ປົກປ້ອງຜູ້ໃຫ້ຂ່າວ, ຜູ້ສະໜອງຂໍ້ມູນ, ພ້ອມທັງບັງຄັບປະຕິບັດຜົນການກວດກາ, ຜົນການກວດສອບໃນແຕ່ລະໄລຍະ. ສຳລັບມາດຕະການປະຕິບັດ, ໜຶ່ງ ແມ່ນຈະສຸມໃສ່ຈັດຕັ້ງປະຕິບັດແຜນວຽກ, ແຜນງານ, ໂຄງການທີ່ໄດ້ກຳນົດຕາມການແບ່ງຄວາມຮັບຜິດຊອບໃຫ້ບັນດາຂະແໜງການ ແລະ ທ້ອງຖິ່ນ. ສືບຕໍ່ຈັດສັນງົບປະມານຢ່າງເໝາະສົມ ແລະ ທັນການ, ທັງກຳນົດຄາດໝາຍເວລາຈັດຕັ້ງປະຕິບັດໃຫ້ຊັດເຈນ. ສອງ ແມ່ນສືບຕໍ່ຕິດຕາມໜ້າວຽກທີ່ເຄັ່ງຮ້ອນ, ເລັ່ງດ່ວນ ແລະ ວຽກທີ່ຕິດພັນກັບຄວາມຮັບຜິດຊອບຂອງຫຼາຍຂະແໜງການ, ໂດຍແກ້ໄຂໃຫ້ທັນການ, ເຊິ່ງໄດ້ແຕ່ງຕັ້ງຄະນະຮັບຜິດຊອບສະເພາະ, ໂດຍມອບໃຫ້ບັນດາທ່ານຮອງນາຍົກລັດຖະມົນຕີ ຜູ້ຊີ້ນຳແຕ່ລະຂົງເຂດວຽກງານເປັນຫົວໜ້າ. ສາມ ໄດ້ສືບຕໍ່ປະຕິບັດກົນໄກແບ່ງຂັ້ນ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ກົນໄກປະສານງານລະຫວ່າງກະຊວງ, ອົງການ ແລະ ທ້ອງຖິ່ນໃຫ້ລະອຽດ ແລະ ມີຄວາມຊັດເຈນ, ມີການປະສານງານກັນແໜ້ນແຟ້ນ, ເພີ່ມຄວາມເປັນເຈົ້າການຂອງ ແລະ ຄວາມຮັບຜິດຊອບເນາະ ໃນການຈັດຕັ້ງປະຕິບັດວຽກງານໃຫ້ສູງຂຶ້ນ, ພ້ອມທັງປະຕິບັດມາດຕະການຢ່າງເຂັ້ມງວດ, ເດັດຂາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ອັນທີສີ່ ແມ່ນສຸມໃສ່ຊຸກຍູ້ຕິດຕາມກວດກາການປະຕິບັດວຽກງານຈຸດສຸມ, ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ຢ່າງໃກ້ຊິດ ແລະ ເປັນປົກກະຕິ. ຄຳຖາມທີສອງ ແມ່ນ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການເງິນ, ໂດຍສະເພາະແມ່ນບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາກະແສໄຟຟ້າ, ລາຄາສິນຄ້າທີ່ເພີ່ມສູງຂຶ້ນ ທີ່ກະທົບຕໍ່ການດຳລົງຊີວິດຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ໃນໄລຍະຜ່ານມາແມ່ນຄືແນວໃດ? ເປັນຕົ້ນແມ່ນການຈັດຕັ້ງປະຕິບັດບັນດາມາດຕະການການເງິນ, ເງິນຕາ, ການຄ້າ, ການຜະລິດ ແລະ ຈິດຕະສາດສັງຄົມ ຕາມມະຕິ 169 ຂອງສະພາແຫ່ງຊາດ ວັນທີ 26 ມິຖຸນາ 2025. ໃນໄລຍະ 3 ເດືອນທ້າຍປີ, ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການສືບຕໍ່ແກ້ໄຂບັນຫາຄົງຄ້າງຄືແນວໃດ? ຕໍ່ບັນຫາດັ່ງກ່າວນີ້, ເຊິ່ງຕອນເຊົ້າມື້ວານນີ້ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍໄດ້ຕີລາຄາລາຍງານລະອຽດສົມຄວນກ່ຽວກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕໍ່ກອງປະຊຸມໄປແລ້ວ, ເຊິ່ງເນື້ອໃນການລາຍງານກໍຕິດພັນ ແລະ ປິ່ນອ້ອມຕໍ່ກັບບັນດາຄຳຖາມດັ່ງກ່າວເປັນສ່ວນຫຼາຍແລ້ວ. ແນວໃດກໍຕາມ, ລັດຖະບານກໍຂໍຢືນຢັນອີກຕື່ມເທື່ອໜຶ່ງວ່າ ລັດຖະບານຈະຖືເອົາການແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນສາທາລະນະ ເປັນວຽກບຸລິມະສິດ, ໂດຍໄດ້ລາຍງານຂໍທິດຊີ້ນຳຈາກກົມການເມືອງ ແລະ ຄະນະເລຂາສູນກາງພັກເປັນປົກກະຕິ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຈຶ່ງຂໍຢາກເນັ້ນຕື່ມບາງຈຸດ. ອັນທີໜຶ່ງ, ບັນຫາເງິນເຟີ້ ແລະ ອັດຕາແລກປ່ຽນ ລາຄາກະແສໄຟຟ້າ ແລະ ລາຄາສິນຄ້າທີ່ເພີ່ມສູງຂຶ້ນ ໃນໄລຍະຜ່ານມາແມ່ນໄດ້ກະທົບຕໍ່ຊີວິດການເປັນຢູ່ຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຫຼາຍສົມຄວນ, ໂດຍສະເພາະແມ່ນຜູ້ທີ່ຢູ່ອາໄສໃນຕົວເມືອງໃຫຍ່ ແລະ ອາໄສແຕ່ເງິນເດືອນ, ເພາະລາຍຮັບກໍຄືເກົ່າ, ແຕ່ລາຄາສິນຄ້າແພງຂຶ້ນ. ສະນັ້ນ, ລັດຖະບານຈຶ່ງໄດ້ນຳໃຊ້ທຸກມາດຕະການ ເພື່ອເຮັດໃຫ້ລາຄາສິນຄ້າ ແລະ ອັດຕາເງິນເຟີ້ຫຼຸດລົງ. ຈາກຄວາມພະຍາຍາມດັ່ງກ່າວ ກໍໄດ້ສາມາດເຮັດໃຫ້ອັດຕາເງິນເຟີ້ທີ່ມີໃນເມື່ອກ່ອນບາງໄລຍະສູງເຖິງ 40 ກວ່າສ່ວນຮ້ອຍ ຫຼຸດລົງມາເປັນ 4% ໃນເດືອນຕຸລາ 2025 ແລະ ສະເລ່ຍໃນ 10 ເດືອນ 2025 ແມ່ນອັດຕາເງິນເຟີ້ຢູ່ໃນລະດັບໜຶ່ງຕົວເລກ. ຄາດວ່າໝົດປີກໍຈະສາມາດຄວບຄຸມໄດ້ບໍ່ເກີນໜຶ່ງຕົວເລກ ຕາມທີ່ສະພາໄດ້ຮັບຮອງ. ຄຽງຄູ່ກັບການຄວບຄຸມລາຄາສິນຄ້າ ແລະ ອັດຕາເງິນເຟີ້, ລັດຖະບານກໍໄດ້ປັບຄ່າແຮງງານຂັ້ນຕ່ຳ ບໍ່ໃຫ້ຫຼຸດ 2.2 ລ້ານກີບຕໍ່ຄົນຕໍ່ເດືອນ, ເຊິ່ງເມື່ອກ່ອນແມ່ນ 1.7 ລ້ານກີບຕໍ່ຄົນຕໍ່ເດືອນ ແລະ ກໍເພີ່ມເງິນອຸດໜູນໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ ບໍ່ໃຫ້ຫຼຸດເງິນເດືອນຂັ້ນຕ່ຳ. ສອງ ແມ່ນສຳລັບໃນຕໍ່ໜ້າ ລັດຖະບານຈະແກ້ໄຂກົນໄກ ແລະ ວິທີການ, ມາດຕະການ ໂດຍສືບຕໍ່ແກ້ໄຂບັນຫາທີ່ຍັງບໍ່ທັນເຮັດໄດ້. ໜຶ່ງ ແມ່ນຈະສືບຕໍ່ຊຸກຍູ້ການຜະລິດພາຍໃນ ເພື່ອຊົມໃຊ້ຢູ່ພາຍໃນ ແລະ ສົ່ງອອກ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ການໄຫຼອອກຂອງເງິນຕາຕ່າງປະເທດ. ອັນທີສອງ ແມ່ນນຳໃຊ້ມາດຕະການຕ່າງໆ ເພື່ອເພີ່ມຄັງສຳຮອງເງິນຕາຕ່າງປະເທດໃຫ້ຫຼາຍຂຶ້ນ, ແນໃສ່ຫຼຸດຜ່ອນຄວາມກົດດັນດ້ານອັດຕາແລກປ່ຽນ ແລະ ອັດຕາເງິນເຟີ້. ພ້ອມກັນນັ້ນກໍຈະສືບຕໍ່ຊຸກຍູ້ໃຫ້ບັນດາຜູ້ປະກອບການທີ່ເຮັດການນຳເຂົ້າສົ່ງອອກ, ບັນດານັກລົງທຶນຕ່າງປະເທດທີ່ລົງທຶນຢູ່ລາວ ໂອນເງິນຊຳລະ, ຮັບຊຳລະ ແລະ ນຳທຶນເຂົ້າມາລົງທຶນຜ່ານລະບົບທະນາຄານໃຫ້ເຂັ້ມງວດ ແລະ ມີຈຳນວນເພີ່ມຂຶ້ນ. ສາມ ລັດຖະບານຈະເອົາໃຈໃສ່ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດໃຫ້ຫຼຸດລົງກວ່າເກົ່າ, ຫຼຸດຄວາມແຕກໂຕນທີ່ບໍ່ສົມເຫດສົມຜົນລະຫວ່າງລາຄາຊື້ ແລະ ລາຄາຂາຍຂອງພໍ່ຄ້າຄົນກາງ. ພ້ອມກັນນັ້ນກໍຈະໄດ້ທົບທວນຄືນລາຄາສິນຄ້າ, ຈະໄດ້ທົບທວນຄືນລາຄາໄຟຟ້າ ສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ, ແນໃສ່ແກ້ໄຂບັນຫາຄ່າຄອງຊີບສຳລັບປະຊາຊົນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດໃຫ້ດີຂຶ້ນ. ສີ່ ສຸມໃສ່ເກັບລາຍຮັບງົບປະມານຕາມຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ໂດຍການຫັນເປັນທັນສະໄໝ, ຕິດພັນກັບການຂະຫຍາຍລາຍຮັບໃໝ່, ໂດຍສະເພາະແມ່ນການເກັບລາຍຮັບຈາກພາສີອາກອນຢູ່ບັນດາດ່ານສາກົນ, ການເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການ, ລາຍຮັບຈາກທີ່ດິນ ແລະ ອື່ນໆ ເພື່ອໃຫ້ການເກັບລາຍຮັບເກີນແຜນ ແລະ ມີຄັງສະສົມຫຼາຍຂຶ້ນ. ຄຽງຄູ່ກັນນັ້ນ ກໍຈະໄດ້ເອົາໃຈໃສ່ຄຸ້ມຄອງລາຍຈ່າຍງົບປະມານແຫ່ງລັດຢ່າງເຂັ້ມງວດ, ບົນຈິດໃຈປະຢັດ. ອັນທີຫ້າ ແມ່ນໄດ້ສຸມໃສ່ແກ້ໄຂໜີ້ສິນຕ່າງປະເທດ ໃຫ້ຊຳລະໄປຕາມສັນຍາ ແລະ ຜົນການເຈລະຈາກັບບັນດາປະເທດເຈົ້າໜີ້ ເພື່ອດັດປັບໂຄງສ້າງໜີ້ ແລະ ກໍສັງລວມລັດຖະບານຕ້ອງຮັບປະກັນບໍ່ໃຫ້ເປັນປະເທດຕົກເຂົ້າໃນປະເທດທີ່ບໍ່ສາມາດຊຳລະໜີ້ສິນໄດ້. ພ້ອມກັນນັ້ນກໍສຸມໃສ່ແກ້ໄຂໜີ້ສິນໂຄງການລົງທຶນຂອງລັດ. ນອກຈາກໃຫ້ບຸລິມະສິດໃນການຈັດສັນແຫຼ່ງທຶນປົກກະຕິແລ້ວ, ລັດຖະບານຍັງສຸມງົບປະມານບວກເງິນເກີນແຜນຂອງສູນກາງ ແລະ ທ້ອງຖິ່ນ ເພື່ອມາແກ້ໄຂໜີ້ສິນແບບມີສ່ວນລັດຕື່ມອີກ, ໂດຍຈະນຳໃຊ້ບວກເງິນເກີນແຜນປີ 2024 ເນາະ ບວກສູນກາງຮັບຜິດຊອບຈຳນວນ 800 ຕື້ ແລະ ສືບຕໍ່ຄົ້ນຄວ້າເງິນເກີນແຜນ 2025 ມາແກ້ໄຂໜີ້ສິນໃຫ້ຫຼາຍຂຶ້ນ.